າວລາວເວົ້າໄທ ຫາວ່າລືມຊາດ ລືມບ້ານເກີດ ລືມກຳພືດ. ກ່ອນອື່ນເບິດກໍຕ້ອງຂໍອະນຸຍາດເນາະ ຂໍອະນຸຍາດເຈົ້າຂອງຄລິບນະຄັບຜົມ. ໄປຊົມຄລິບກັນເລີຍຄັບຜົມ. ຊິມາຕອບເມັ້ນນີ້ເນາະ ເວົ້າລາວກໍໄດ້ ບໍ່ຕ້ອງເປັນຕ້ອງເວົ້າໄທ ແລ້ວລືມກຳພືດ. ຂ້ອຍຢູ່ໄທມາທີ່ 30 ປີແລ້ວ ບໍ່ເຄີຍຊິເວົ້າໄທ. ຈະເວົ້າກັບເຖົ້າແກ່ເຈົ້າ ເຈົ້າບໍ່ເຄີຍເວົ້າໄທບໍ່ຊະ? ເຈົ້າກໍຕ້ອງເວົ້າໄທແຫຼະ. ຂ້ອຍກໍບໍ່ໄດ້ດັດຈະລິດເວົ້າດອກ. ມື້ເຊົ້ານີ້ມັນສະຖານະການມັນພາໄປ ຂ້ອຍກໍເລີຍເວົ້າ. ມື້ເຊົ້ານີ້ຂ້ອຍກໍເວົ້າກັບໝູ່ຂ້ອຍເນາະ ວ່າຂ້ອຍກໍເວົ້າໄທໂນ່ນນັ້ນນີ້ ແລ້ວຂ້ອຍກໍຕິດໄທ ຂ້ອຍກໍເລີຍເວົ້າໄທເລີຍ ຊິເປັນຫຍັງ? ແລ້ວຂ້ອຍລືມກຳພືດຂ້ອຍບໍ່? ຂ້ອຍກໍຮູ້ຕົວດີຢູ່ວ່າຂ້ອຍເປັນຄົນລາວ ມາຈາກໃສ? ມາຈາກປະເທດລາວ. ຂ້ອຍກໍບໍ່ເຄີຍກຳພືດປະເທດລາວ. ພໍ່ແມ່ຂ້ອຍກໍເປັນຄົນລາວ. ພໍ່ແມ່ຂ້ອຍກໍບໍ່ແມ່ນຄົນໄທມາແຕ່ເກີດດອກ. ຂ້ອຍກໍບໍ່ໄດ້ລືມຊາດກຳເນີດ ບໍ່ໄດ້ລືມກຳພືດຕົວເອງດອກ. ຂ້ອຍກໍເປັນຄົນລາວ ພໍ່ແມ່ຂ້ອຍເປັນຄົນລາວແທ້ໆ ບໍ່ໄດ້ເປັນຄົນລາວປົນໄທດອກ. ກາບສະບາຍດີ ສະບາຍດີ FC ທາງຝັ່ງໄທແລ້ວກໍຝັ່ງລາວນະຄັບຜົມເນາະ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບຜົມເນາະ. ລ່າສຸດນະຄັບພີ່ນ້ອງ ມີສາວລາວຄົນໜຶ່ງນະຄັບຜົມເນາະ ເຊິ່ງມາເຮັດງານຢູ່ໃນປະເທດໄທນະຄັບ ຫຼາຍປີຫັ້ນລະພີ່ນ້ອງເນາະ ມາເຮັດງານຢູ່ໃນປະເທດໄທແລ້ວ ລາວກໍເຄີຍຊິນເນາະ ກໍບໍ່ວ່າດອກເນາະ ບ່າວລຳກໍຊິນຄືກັນນະຄັບເນາະ ກ່ຽວກັບເວົ້າພາສາໄທນະຄັບຜົມເນາະ ເພາະວ່າເຄີຍເວົ້າເນາະ ກັບເພື່ອນຮ່ວມງານເນາະ ກັບພີ່ໆຄົນໄທທີ່ວ່າເຮັດງານນຳກັນຫັ້ນລະພີ່ນ້ອງ. ອັນນີ້ກໍບໍ່ວ່າຜູ້ໃດນະ ບາງທີມັນກໍເຄີຍຊິນນະຄັບເນາະ ເຄີຍແບບຕິດປາກຫັ້ນລະພີ່ນ້ອງ ເອົາເວົ້າງ່າຍໆຊະນະ. ແລ້ວກໍສາວລາວຄົນນີ້ນະຄັບຜົມເນາະ ມີຄົນມາເມັ້ນນະຄັບວ່າ ອີ່ຫຍັງນະ ວ່າອີ່ຫຍັງ ເວົ້າລາວກໍໄດ້ ບໍ່ຕ້ອງມາທຳເປັນເວົ້າໄທລາວ ລືມກຳພືດ. ໂອ້ ລືມກຳພືດເລີຍຕິ. ຂ້ອຍມາຢູ່ໄທມາ ເຂົ້າມາຢູ່ໄທໄດ້ 30 ປີແລ້ວ ບໍ່ເຄີຍຊິເວົ້າໄທ ເພິ່ນວ່າ ພີ່ນ້ອງ. ຄືບ່າວລຳກໍຢາກຮູ້ຄືກັນວ່າ ເວົ້າໄທຂະໜາດນັ້ນ ມັນຜິດຂະໜາດນັ້ນເລີຍບໍ່? ຮະ ມັນຜິດຂະໜາດນັ້ນເລີຍບໍ່? ບ່າວລຳກໍຢາກຮູ້ຄືກັນນະຄັບ. ຄືບ່າວລຳກໍບໍ່ເຂົ້າໃຈຄືກັນວ່າ ຄົນລາວບາງຄົນເປັນຫຍັງຕ້ອງມີອະຄະຕິກັບເລື່ອງແບບນີ້ນະ? ເອົາເວລາມາເມັ້ນຄົນອື່ນເນຍ ເອົາເວລາມາເວົ້າໃຫ້ກັບຄົນອື່ນເນຍ ໄປທຳມາຫາກິນບໍ່ດີກວ່າບໍ່? ຄືເຂົາເຈົ້າຊິເວົ້າຫຼືບໍ່ເວົ້າ ມັນກໍເປັນສິດຂອງເຂົາເຈົ້ານະຄັບ ນະ. ຄືມີຫຼາຍຄລິບ ມີຫຼາຍເຫດ ມີຫຼາຍຄັ້ງນະຄັບຜົມເນາະ ທີ່ວ່າຄົນລາວຄືກັນອອກມາເວົ້າໃຫ້ກັນແບບນີ້ເນາະ. ບ່າວລຳກໍບໍ່ເຂົ້າໃຈຄືກັນ ເຂົາຄິດແບບໃດຢູ່? ເຂົາມີເຈດຕະນາອີ່ຫຍັງທີ່ເຂົາມາເມັ້ນແບບນີ້? ເຈດຕະນາແບບວ່າຍຸແຍ່ໃຫ້ຄົນລາວນີ້ຊັງຄົນໄທບໍ່ ຫຼືວ່າຈັ່ງໃດນະຄັບ? ຕາມທີ່ເມັ້ນນີ້ນະ ສົງໄສພວກດາວແດງ ພີ່ນ້ອງ ທີ່ແບບມີອະຄະຕິກັບຄົນໄທ ພີ່ນ້ອງນະ. ພວກດາວແດງນີ້ ເພາະວ່າພວກເນີ້ຍ ມັນຈະເປັນແບບເຊື້ອສາຍທັງຫວຽດນາມ ທັງຈີນ ແບບນີ້ ຫຼືວ່າຊິເປັນທາງຂະເໝນ ມັນຊິໄປທາງນີ້ພີ່ນ້ອງນະ ທີ່ວ່າມາເມັ້ນແບບນີ້ ມີອະຄະຕິແບບນີ້ນະ ນະຄັບ. ແລ້ວສາວລາວຄົນນີ້ກໍໄດ້ຕອບນະຄັບຜົມເນາະ ເພາະວ່າລາວກໍເຄີຍຊິນນະຄັບ ລາວກໍຢູ່ກັບເຈົ້ານາຍ ຢູ່ກັບເຖົ້າແກ່ນະຄັບເນາະ ຢູ່ກັບພີ່ໆເພື່ອນຮ່ວມງານເນາະ ກະເວົ້າພາສາໄທກັນນະຄັບຜົມເນາະ. ຖ້າຊິເວົ້າລາວກໍໄດ້ຢູ່ ແຕ່ວ່າເນາະ ຢ້ານເຈົ້ານາຍ ຢ້ານເພິ່ນຟັງແບບບາງຄຳກໍບໍ່ເຂົ້າໃຈຫັ້ນນະ ນະຄັບ. ຖ້າເປັນແບບພີ່ນ້ອງທາງອີສານຈັ່ງຊີ້ເນາະ ກະຊິເວົ້າເຂົ້າໃຈກັນງ່າຍຫັ້ນນະພີ່ນ້ອງ. ແຕ່ວ່າທາງແບບພີ່ນ້ອງຄົນໄທແບບໄທແທ້ແບບຊີ້ ພີ່ນ້ອງເຂົາເຈົ້າກໍຊິແບບຟັງກໍຊິແບບຂັດໆຫັ້ນລະພີ່ນ້ອງ. ກໍເລີຍເອົາງ່າຍໆຊະ ເວົ້າພາສາໄທດີກວ່າ. ຄືບ່າວລຳເອງກໍເປັນແບບນີ້ພີ່ນ້ອງ ບ່າວລຳເອງກໍເວົ້າຄືກັນເນາະ ເວົ້າກັບເພື່ອນຮ່ວມງານ ບາງທີກໍເພື່ອນຮ່ວມງານກັບພີ່ໆເຂົານະຄັບຜົມເນາະ ເປັນຊາວກະຫຼ່ຽງນະຄັບເນາະ ແລ້ວກໍເປັນຄົນໄທນະຄັບ ກໍເວົ້າເປັນພາສາກາງ ກໍຄືເປັນ ເວົ້າກາງກໍຄືເປັນພາສາໄທນີ້ລະພີ່ນ້ອງ ສື່ສານກັນງ່າຍ. ເພາະວ່າຫຍັງ? ເພາະວ່າພີ່ນ້ອງນະຄັບຜົມເນາະ ຖ້າຊິເວົ້າອີກຢ່າງໜຶ່ງກະ ພີ່ນ້ອງຊາວກະຫຼ່ຽງນະຄັບ ກະຟັງພາສາໄທອອກຈັ່ງຊີ້ນະ. ຖ້າຊິເວົ້າພາສາລາວກະຢ້ານເຂົາເຈົ້າຟັງບໍ່ໄດ້ ຫຼືວ່າໄດ້ກະຊິເປັນບາງຄຳນະຄັບ. ມັນບໍ່ໄດ້ຜິດອີ່ຫຍັງໜັກໜາຂະໜາດນັ້ນ. ຂະໜາດຄົນໄທເຂົາເຈົ້າຍັງບໍ່ໄດ້ເວົ້າໃຫ້ເລີຍວ່າ ຫ້າມມາພູດລາວນະ, ຖ້າພູດລາວນີ້ ສະແດງວ່າລືມບ້ານເກີດ, ສະແດງວ່າລືມຊາດ. ບໍ່ໄດ້ຍິນຈັກຄຳຈາກຄົນໄທ, ສ່ວນມາກກໍຄືໄດ້ຍິນຈາກຄົນລາວຄືກັນ ພີ່ນ້ອງ. ອິດສາກັນບໍ່ ຫຼືວ່າຈັ່ງໃດນະຄັບ? ບ່າວລຳກໍບໍ່ເຂົ້າໃຈນະ, ເປັນຫຍັງຕ້ອງມີອະຄະຕິ ມີຄວາມຄິດແບບນີ້? ບ່າວລຳກໍຍັງງົງນະ. ມີຫຼາຍຄັ້ງຫຼາຍເທື່ອ ທີ່ມາເມ້ນໃຫ້ກັນແບບນີ້ພີ່ນ້ອງ, ແທນທີ່ຊິໃຫ້ກຳລັງໃຈກັນພີ່ນ້ອງ. ຄືຈັ່ງແບບພີ່ນ້ອງຊາວໄທນະ, ເຂົາເຈົ້າມີຫຍັງເຂົາເຈົ້າກະພ້ອມພຽງກັນ ສາມັກຄີກັນ ສະໜັບສະໜູນກັນ ແມ່ນບໍ່? ແຕ່ວ່າຄົນລາວເນີ້ຍ ສ່ວນມາກຈະອິດສາກັນພີ່ນ້ອງ, ຈະອິດສາກັນແບບຢ້ານກັນໄດ້ດື່ນພີ່ນ້ອງ. ຢ້ານຜູ້ນັ້ນມີກວ່າ ຢ້ານຜູ້ນີ້ໄດ້ດີກວ່າ. ສ່ວນມາກຄົນລາວມັນຈະເປັນແບບນີ້. ແລ້ວມາເວົ້າມາເມ້ນບັ່ນທອນກຳລັງໃຈພີ່ນ້ອງນະ. ທີ່ຈິງແລ້ວມັນບໍ່ໄດ້ຜິດອີ່ຫຍັງເລີຍ, ແຄ່ເວົ້າພາສາໄທແມ່ນບໍ່ລະ? ຄືເຮົາມາຢູ່ໄທນະຄັບຜົມເນາະ, ຄືມາຢູ່ໄທແມ່ນບໍ່ລະ? ເຮົາກໍຕ້ອງເວົ້າພາສາໄທນະ, ເວົ້າພາສາໄທເພື່ອທີ່ຈະ ການສື່ສານນະຄັບ, ການເວົ້າໃຫ້ມັນງ່າຍຂຶ້ນ, ໃຫ້ມັນແບບ ໃຫ້ເຈົ້ານາຍ ຫຼືວ່າເພື່ອນຮ່ວມງານນະ ຟັງໄດ້ງ່າຍຂຶ້ນ. ແມ່ນບໍ່? ຂະໜາດບ່າວລຳເອງກໍຍັງເວົ້າພາສາໄທນະ ເວລາເຮັດງານນະຄັບ, ບ່າວລຳເອງກໍຍັງເວົ້າພາສາໄທນະຄັບ. ຄຸຍກັບລູກຄ້າ ເວລາລູກຄ້າເຂົ້າມາເຕີມນ້ຳມັນ ເຂົ້າມາໃຊ້ບໍລິການນະຄັບ, ກໍຕ້ອງຄຸຍເປັນພາສາໄທ ເວົ້າພາສາໄທ. ແລ້ວເປັນແບບນີ້ ບ່າວລຳຊິບໍ່ລືມຊາດອີກບໍ່? ບ່າວລຳຊິບໍ່ລືມກຳພືດຕົວເອງບໍ່ນະຄັບ? ໂອ້ ຄວາມຄິດແຍ່ມາກນະຄັບຜົມ. ໂດຍສາວລາວຄົນນີ້ກໍໄດ້ຕອບໄປວ່າ ລາວບໍ່ໄດ້ເຄີຍລືມກຳພືດ, ບໍ່ໄດ້ເຄີຍລືມບ້ານເກີດ, ລາວຈຳໃນໃຈສະເໝີວ່າລາວເປັນຄົນລາວ, ພໍ່ແມ່ກໍລາວ, ເຕີບໂຕໃຫຍ່ມາຢູ່ໃນປະເທດລາວນະຄັບ. ແຕ່ວ່າຄົນລາວຄົນນີ້ມາເມ້ນເພື່ອຫຍັງ? ບ່າວລຳກໍຢາກຮູ້ຄືກັນ, ມາບັ່ນທອນກຳລັງໃຈກັນເຮັດຫຍັງນະຄັບນະ? ແລ້ວມີເຈດຕະນາອີ່ຫຍັງທີ່ມາເມ້ນແບບນີ້ ມາເວົ້າແບບນີ້? ທຸກຄົນນະຄັບນະ ທຸກຄົນກະມີໜ້າທີ່ຂອງຕົວເອງ, ໃນເມື່ອທຳໜ້າທີ່ຂອງຕົວເອງໃຫ້ດີທີ່ສຸດແລ້ວນະຄັບ, ແລ້ວຈັ່ງມາວ່າຄົນອື່ນ ໄປທຳມາຫາກິນ, ໄປໃຊ້ຊີວິດຂອງຕົວເອງ ແລ້ວຈັ່ງມາວ່າຄົນອື່ນນະຄັບ. ຄືບ່າວລຳເອງກໍງົງຄືກັນນະຄັບຜົມວ່າ ຄົນລາວຄົນນີ້ນະຄັບນະ ຂາດຄວາມອົບອຸ່ນ ຫຼືວ່າຂາດຄວາມໃສ່ໃຈ ເລີຍມາເມ້ນເພື່ອທີ່ຈະລຽກຄວາມສົນໃຈ ຈັ່ງຊີ້ບໍ່ ຫຼືວ່າຈັ່ງໃດພີ່ນ້ອງ? ຟັງແລ້ວນະຄັບຜົມເນາະ ຄິດເຫັນກັນແບບໃດນະຄັບ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມນະ. ສ່ວນຕົວບ່າວລຳນີ້ ຟັງແລ້ວກໍບໍ່ຄ່ອຍໂອເຄປານໃດນະຄັບ ກັບຄອມເມັນແບບນີ້ ກັບຄົນທີ່ແບບພຶດຕິກຳມີຄວາມຄິດແບບນີ້ອະພີ່ນ້ອງ. ຄືບ່າວລຳເອງກໍບໍ່ຄ່ອຍໂອເຄປານໃດນະຄັບເນາະ, ຟັງແລ້ວມັນກໍບໍ່ຄ່ອຍສະບາຍໃຈປານໃດນະຄັບນະ. ມັນກໍບໍ່ໄດ້ແຍ່ຂະໜາດນັ້ນ ຄົນລາວທີ່ເວົ້າໄທນະຄັບ. ແລ້ວພາສາໄທນີ້ຟັງແລ້ວ ເວົ້າແລ້ວມັນກໍຮູ້ສຶກວ່າມ່ວນຫູນະຄັບ, ເພາະວ່າລາວກັບໄທກໍພາສາກໍໃກ້ຄຽງກັນຫັ້ນລະພີ່ນ້ອງນະຄັບຜົມ, ເປັນບ້ານພີ່ເມືອງນ້ອງກັນນະຄັບນະ. ຈັ່ງໃດກໍຂໍຂອບອົກຂອບໃຈນະຄັບຜົມເນາະ ພີ່ນ້ອງທີ່ຕິດຕາມຮັບຊົມຄລິບນະຄັບຜົມເນາະ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກໄວ້ພຽງເທົ່ານີ້ເດີ. ຂໍຂອບຄຸນຄັບ.